ໄຫວ ເຈົ້າຂອງລົດ ຄົບເລີຍເນາະ ຄົບເລີຍນີ້ ຮຽບຮ້ອຍແລ້ວ. ປ້ຳນ້ຳມັນໜອງແຊງ ແຖວຕະຫຼາດນົກຊີເດີ. ໂອ້ ດັງຕຳແລ້ວບັດນີ້. ກຳລັງຍ້າຍໄດ້ລົດ. ຮຽບຮ້ອຍ ໂຮງຮຽນເພີງຄັບຜົມ ກໍເກີດເຫດເພີງໄໝ້ລົດທີ່ປ້ຳທີ່ລາວ ລ່າສຸດກໍວອດຮຽບຮ້ອຍ ໂຮງຮຽນເພີງຄັບຜົມ. ສະຫວັດດີຄັບຜົມ ສະບາຍດີທຸກຄົນ. ນີ້ແຫຼະຄັບຜົມ ເຫດການເກີດຂຶ້ນທີ່ ສປປ ລາວ ໃນທີ່ສຸດທຸກຢ່າງກະວອດໄປກັບເພີງນັ້ນນະຄັບທຸກຄົນ. ນີ້ແຫຼະຄັບ ທີ່ບ່າວແຈັບເວົ້າໄປຕັ້ງຄັ້ງແລກ ແຕ່ຄລິບແລກນະຄັບຜົມ ວ່າຕອນຄລິບແລກມັນບໍ່ທັນໄດ້ໄໝ້ຫຼາຍເດ້ ບ່າວແຈັບບອກວ່າວອດ ວອດແນ່ນອນ ກໍຄືມັນເອົາຍັງບໍ່ທັນຢູ່ແລ້ວເນາະທຸກຄົນ. ເພາະຫຍັງ? ເພາະໃນປ້ຳເນີ້ຍ ຖັງດັບເພີງບໍ່ມີເນາະ. ຜູ້ຄົນ ຫຼືວ່າພະນັກງານຂອງປ້ຳນີ້ບໍ່ໜ້າຈະໄດ້ຮັບການຝຶກອົບຮົມເລື່ອງຂອງການດັບເພີງ ຫຼືວ່າເລື່ອງຂອງໄຟໄໝ້ນະ ຄືຊິບໍ່ໄດ້ມີການຝຶກອົບຮົມແນ່ນອນ. ແລ້ວກະຖັງດັບເພີງ ຖັງແດງໆ ຖັງນ້ອຍນະ ກໍໜ້າຈະບໍ່ມີນະໃນປ້ຳເນາະ. ທີນີ້ກໍລໍສະເພາະດັບເພີງມາເນາະ ລໍສະເພາະທີມດັບເພີງມາເນາະ. ເພາະສະນັ້ນ ມາຮອດກະວອດຢ່າງທີ່ເຫັນນີ້ທຸກຄົນເນາະ ບໍ່ໄດ້ມາຊ້ຳເຕີມຫຼືຫຍັງນະ. ນີ້ຄືສິ່ງທີ່ມັນເດັ່ນຊັດ ຖ້າຫາກເກີດເຫດໄຟໄໝ້ທີ່ທາງບ້ານບ່າວແຈັບນີ້ ຫວັງຫຍັງບໍ່ໄດ້ເນາະ ຫວັງຫຍັງບໍ່ໄດ້ແນ່ນອນເນາະ. ຫວັງໄດ້ສິ່ງດຽວຄືວອດເນາະ ນັ້ນນະ ຜົນນັ້ນນະເກີດຂຶ້ນແນ່ນອນ ຖ້າໄດ້ເກີດໄໝ້ແລ້ວຫັ້ນນະ. ເພາະສະນັ້ນ ການລະມັດລະວັງຕຽມຕົວເນີ້ຍ ດູແລລົດ ຫຼືວ່າຊັບສິນຂອງຕົວເອງເປັນສິ່ງທີ່ດີທີ່ສຸດ ມັນຄາດຫວັງຢ່າງອື່ນບໍ່ໄດ້ແນ່ນອນເນາະ. ໂອ້ ມັນບໍ່ທັນຄວບຄຸມທຸກຄົນເນາະ ລະບົບຕ່າງໆ ຍັງບໍ່ທັນໄດ້ຮັບການທຳໃນສິ່ງທີ່ຖືກ ສິ່ງທີ່ຄວນນະທຸກຄົນ ຜົນມັນກໍເລີຍເປັນເຊັ່ນນີ້ແຫຼະຄັບທຸກຄົນ. ເຫັນປຸບ ບ່າວແຈັບເຫັນກໍຮູ້ເລີຍວ່າ ລົດຄັນນີ້ຄືຈົບແລ້ວ ເກມແລ້ວ ໄປຫຍັງບໍ່ໄດ້ແນ່ນອນເນາະນະ. ຊຶ່ງເຫດຈິງໆຂອງມັນນະທຸກຄົນນະ ຖ້າທຸກຄົນສັງເກດຈະຮູ້ວ່າ ຖ້າມີຖັງດັບເພີງຢູ່ຕົງນັ້ນນະ ບ່າວແຈັບເຄີຍເຫັນຫຼາຍຄລິບຫຼາຍເຄສຢູ່ໃນປະເທດໄທເນາະ ແມ່ນບ່າວແຈັບເວົ້າຊົມເຂົາເຈົ້າດອກ ສ່ຳນັ້ນນີ້ ຂີ້ປະຕິວ ຈິບໆເລີຍນະ. ເພາະຫຍັງ? ພະນັກງານປ້ຳນີ້ວິ່ງໃສ່ຖັງດັບເພີງປຸບ ພົ່ນຜອດ ຂະໜາດຄົນທີ່ຂັບລົດ ບາງທີເຂົາເຈົ້າມີພື້ນຖານເລື່ອງນີ້ຢູ່ແລ້ວ ເຂົາເຈົ້າໃຊ້ຖັງດັບເພີງເປັນເນາະ ເຂົາເຈົ້າດັບປອດຮຽບຮ້ອຍເລີຍ. ອາດຈະມີຄວາມເສຍຫາຍ ແຕ່ບໍ່ຂະໜາດນີ້ແນ່ນອນເນາະນະ. ແຕ່ອັນນີ້ ໂອ້ໂຫ ໄປກັນໃຫຍ່ພີ່ນ້ອງ ຄິດວ່າດັບກໍຄືດັບ ຄິດວ່າເກມກໍຄືເກມ ເກມຈິງໆຫັ້ນນະ. ກໍຍັງໂຊກດີເທົ່ານັ້ນ ທີ່ປ້ຳອາດຈະມີມາດຕະຖານເນາະ ເພາະເປັນປ້ຳ ປຕທ ເນາະ ໝາຍເຖິງວ່າການສ້າງເນາະ ໝາຍເຖິງວ່າການສ້າງ ການເຮັດກ່ຽວກັບໂຄງສ້າງຕ່າງໆຂອງປ້ຳນ້ຳມັນເນາະ ອາດຈະມີການປ້ອງກັນອັກຄີໄພເປັນຢ່າງດີເນາະນະ. ພຽງແຕ່ວ່າລະບົບຈັດການອື່ນເນີ້ຍ ຂອງທາງນັ້ນນະ ຄືອາດຈະ ຂອງທາງຄົນບ້ານບ່າວແຈັບເອງ ອາດຈະຖືເບົາໃນເລື່ອງຂອງຖັງດັບເພີງ ຫຼືອາດຈະບໍ່ມີບໍ່ ສ່ວນນີ້ກໍບໍ່ຮູ້ຄືກັນເນາະນະ. ຖ້າມີນະ ແນ່ນອນເລີຍວ່າແລ່ນໄປພົ່ນໃສ່ແປັບດຽວມັນກໍໜ້າຊິດັບເນາະນະ ຄົນສອງຄົນຖັງໃສ່ໂລດນະ ເປົ່າຖັງພົ່ນໃສ່ເລີຍນະ. ແຕ່ອັນນີ້ ໂອ້ໂຫ ຮຽບຮ້ອຍເລີຍນະ ເຈົ້າຂອງລົດເຖິງກັບໜີ ຕ້ອງໜີ. ແຕ່ມັນກໍໜ້າຈະເກີດຈາກລົດນະ ບໍ່ໄດ້ເກີດຈາກປ້ຳນະ. ອັນນັ້ນຄືຢ່າງທີ່ບອກ ປ້ຳນະມາດຕະຖານຢູ່ແລ້ວ ມັນເກີດຈາກລົດ ເຈົ້າຂອງລົດທີ່ຂັບເຂົ້າມານັ້ນ ເພີງໄໝ້ ບໍ່ໄດ້ໄໝ້ ບໍ່ໄດ້ກ່ຽວກັບປ້ຳນະ ເຂົ້າໃຈນະ ບໍ່ໄດ້ກ່ຽວກັບປ້ຳ ທາງປ້ຳກໍປອດໄພຢູ່ແລ້ວເນາະ. ແຕ່ຈະປອດໄພຢ່າງໃດກໍແລ້ວແຕ່ເນາະ ປົກກະຕິໃນປະເທດໄທນີ້ ເຂົາເຈົ້າຊິມີຖັງດັບເພີງເດ້ ແລ້ວເຂົາເຈົ້າຊິສອນ ແລະ ຝຶກອົບຮົມໃຫ້ກັບພະນັກງານເຂົາເຈົ້າເດ້. ໃນຕຶກໃນອາຄານໃນຫຍັງກໍແລ້ວແຕ່ ເຂົາເຈົ້າມີການຝຶກອົບຮົມເດ້ ຊຸມຊົນຕ່າງໆມີການຝຶກອົບຮົມກ່ຽວກັບການດັບເພີງເນາະນະ. ເກີດເຫດອັກຄີໄພຕ່າງໆນີ້ ເພິ່ນຈະຊ່ອຍເຫຼືອກັນທັນທີເລີຍ ຈະຊ່ອຍເຫຼືອທັນທ່ວງທີເນາະທຸກຄົນເນາະ ຖືວ່າບໍ່ໃຫ້ບານປາຍ. ແຕ່ອັນນີ້ກໍຖືວ່າຖ້າເກີດປ້ຳທີ່ບໍ່ແມ່ນ ປຕທ ລະເນາະ ທີ່ບໍ່ມີມາດຕະຖານລະ ມັນອາດຈະຍິ່ງໃຫຍ່ ຄວາມເສຍຫາຍອາດຈະໜັກໜ່ວງກວ່ານີ້ກໍໄດ້ເນາະນະ ອາດຈະເອົາຍັງບໍ່ທັນເນາະ ເກີດຄວາມເສຍຫາຍໜັກໜ່ວງກວ່ານີ້. ແຕ່ອັນນີ້ກໍລົດຄັນໜຶ່ງເນາະ ເຈົ້າຂອງລົດນັ້ນແຫຼະ ກໍໜ້າຈະ ມັນບໍ່ກ່ຽວກັບພະນັກງານປ້ຳ ບໍ່ໄດ້ກ່ຽວກັບຄົນໃນປ້ຳນະນີ້ ແນ່ນອນມັນກໍກ່ຽວກັບລົດ ເຈົ້າຂອງລົດລ້ວນໆເລີຍ ເພາະວ່າລົດເປັນຫຍັງຫັ້ນນະ ລົດ ເຈົ້າຂອງລົດຄືບໍ່ຮູ້ສາເຫດນະ ແລ້ວກໍຈອດໄວ້ຕົງນັ້ນຕົງປ້ຳເນາະ. ຖ້າເກີດວ່າປ້ຳ ປຕທ ບໍ່ໄດ້ມາດຕະຖານນະ ຫຍຸ້ງເລີຍທຸກຄົນເນາະນະ ຫຍຸ້ງເລີຍ. ແຕ່ປ້ຳນ້ຳມັນກໍຕ້ອງແນ່ນອນແຫຼະ ປ້ຳ ປຕທ ກໍເປັນປ້ຳໃຫຍ່ ເປັນປ້ຳມາດຕະຖານ ເປັນປ້ຳທີ່ທັງປະເທດໄທມີເຕັມໄປໝົດແຫຼະ ເປັນປ້ຳທີ່ຫຼູຫຼາເລີຍແຫຼະເນາະທຸກຄົນ. ແຕ່ປະເທດລາວກໍຫຼາຍສາຂາຢູ່ນະ ແຕ່ຢ່າງທີ່ບ່າວແຈັບບອກໄປວ່າບໍ່ກ່ຽວກັບປ້ຳນະ ບໍ່ກ່ຽວກັບປ້ຳນ້ຳມັນ ເກີດຈາກລົດ ເຈົ້າຂອງລົດທີ່ຂັບມານັ້ນນະ ເພີງມັນລຸກຂຶ້ນຕົງນັ້ນ ຕິດໄຟຈາກຕົງນັ້ນນະ ຫັ້ນນະ. ພຽງແຕ່ທີ່ບົກຜ່ອງແຮງກໍຄືເລື່ອງຂອງການບໍ່ມີຖັງດັບເພີງ ຫຼືວ່າບໍ່ມີການສອນອົບຮົມໃຫ້ກັບຜູ້ຄົນຊຸມຊົນຕ່າງໆ ໃຫ້ຮູ້ຈັກກ່ຽວກັບການໃຊ້ຖັງດັບເພີງເນາະ ແລ້ວກໍມີຖັງດັບເພີງຕຽມພ້ອມໄວ້ ເພື່ອໄດ້ໃຊ້ງານເຫດສຸກເສີນແບບນີ້ແຫຼະຫັ້ນນະ ເກີດຂຶ້ນແລ້ວນະ ຈະໄດ້ຊ່ອຍເຫຼືອກັນທັນ. ຖ້າເປັນປະເທດໄທ ໂອ້ ເຂົາເຈົ້າແບບເດັກປ້ຳເຮັດເອງເລີຍ ບໍ່ຕ້ອງລໍຜູ້ອື່ນ ແບບພົ່ນປວດໆ ຮຽບຮ້ອຍເລີຍເນາະ. ເລື່ອງສ່ຳນີ້ນະ ເຂົາເຈົ້າເຮັດໄດ້ຈິງໆນະທຸກຄົນ ບໍ່ໄດ້ແມ່ນວ່າຂີ້ໂມ້ ຫຼາຍເຄສ ທຸກຄົນໄປເບິ່ງໄດ້ເລີຍເນາະ ຫຼາຍເຄສ ມັນມີຄືກັນຢູ່ປະເທດໄທກໍລົດເກີດເພີງໄໝ້ເນຍ ແລ້ວກໍບາງທີໄໝ້ນະ ຂ້າງທາງຍັງມີນະ. ຖ້າບໍ່ຮ້າຍແຮງອີ່ຫຼີ ເຂົາເຈົ້າມີຖັງດັບເພີງ ເຂົາເຈົ້າແລ່ນລົງມາຊ່ອຍກັນປຸບປັບເລີຍ ຄົນໃນລົດນະ. ແຕ່ຖ້າເກີດວ່າຮ້າຍແຮງກໍຍອມຮັບວ່າເອົາຍັງບໍ່ທັນ ຫຼືວ່າໄມ່ມີຖັງດັບເພີງ ອັນນີ້ກໍຕ້ອງປ່ອຍເນາະນະ ເພາະວ່າມັນກວ່າລົດດັບເພີງຈະມາເຖິງ ກໍແນ່ນອນແຫຼະ ມັນກໍຊິຊ່ອຍໄດ້ຍາກ ເພາະວ່າລົດບາງຄັ້ງກໍຈອດເກີດເຫດຢູ່ຂ້າງທາງ ຢູ່ໄກຈາກພື້ນທີ່ບຸກຄົນຈັ່ງຊີ້ ໄກຈາກບ້ານຈາກໝູ່ບ້ານ ມັນກໍຊິຍາກແດ່ນະເນາະ ເປັນເລື່ອງປົກກະຕິ. ແຕ່ອັນນີ້ມັນເກີດຂຶ້ນໃນປ້ຳເລີຍເນາະ ຖ້າທຸກຄົນມີພື້ນຖານ ຖ້າວ່າຄວາມພ້ອມມີ ຖັງດັບເພີງມີ ກໍໜ້າຈະຊ່ອຍເຫຼືອໄດ້ທັນຢູ່ແລ້ວ ລ້ານເປີເຊັນເນາະນະ ທຸກຄົນ ທັນຢູ່ແລ້ວ ລ້ານເປີເຊັນ. ແຕ່ມັນບໍ່ມີການກຽມພ້ອມກັນອັນນີ້ແຫຼະນະ ເຫດມັນກໍເກີດໃຫ້ເຫັນແລ້ວກໍຊັດເຈນເລີຍເນາະ ເອົາຍັງບໍ່ຢູ່ ລົດທັງຄັນກໍວອດໄປກັບໜ້າກັບຕາ. ອັນນີ້ຍັງໂຊກດີມັນມີແຕ່ລົດເນາະນະ ແຕ່ເປັນບ້ານຄົນຢູ່ແຖວນັ້ນ ຖ້າເກີດມັນລາມໄໝ້ມາ ໂອ້ໂຫຍ ບໍ່ຢາກຈະເວົ້າເຖິງ ໜັກໜາສາຫັດເນາະພີ່ນ້ອງ ໜັກໜາສາຫັດເລີຍແຫຼະ. ແຕ່ວ່າລົດນີ້ກໍ ຄົນທີ່ໂດນກໍອາດຈະບໍ່ດີເນາະ ແຕ່ວ່າຍັງດີກວ່າຄົນໝູ່ມາກນະ ຕ້ອງຍອມຮັບແບບນີ້ແຫຼະ ມັນບໍ່ມີທາງອື່ນໄປຕຳໜິເລີຍເດ້ຫັ້ນນະ. ຈິງໆເລີຍເນາະທຸກຄົນ ຂ້າມແມ່ນ້ຳຂອງຂ້າມໄປຂ້າມມານີ້ ມັນແຕກຕ່າງເຫຼືອເກີນ ບ້ານເມືອງເຮົາ. ໂອ້ ຖ້າແບບມັນເກີດຢູ່ໃນກາງທາງກໍບໍ່ວ່າຫຍັງຫັ້ນນະ ເກີດຢູ່ໄກໆຈາກສະຖານທີ່ແບບນີ້ກໍຊິບໍ່ວ່າຫຍັງເດ້. ແຕ່ເຫັນແລ້ວກໍບໍ່ຈະບອກແລ້ວ ວອດວ່າບໍ່ເຫຼືອ. ແມ່ນອີ່ຫຼີ ລ່າສຸດເຫັນວ່າດັບເພີງມາບໍ່ມາ ທັນກໍທັນ ທັນແຕ່ໄດ້ດັບໄຟແຫຼະ ແຕ່ວ່າຊິຊ່ອຍເຫຼືອຫຍັງລົດຫຍັງກໍບໍ່ໄດ້ແລ້ວ ກໍຍັງດີກວ່າໃຫ້ມັນລາມຖືກຕົວອື່ນນະນະ. ກໍນີ້ກໍຍັງເປັນພື້ນທີ່ເມືອງນະ ພື້ນທີ່ບ້ານນອກກໍຢູ່ ກໍມັນແບບວ່າບໍ່ໄດ້ເຫຼືອຊາກເລີຍແຫຼະຫັ້ນນະ ຊິເຫຼືອແຕ່ເຖົ່າແຕ່ຖ່ານນັ້ນແຫຼະນະ. ອັນນີ້ຍັງເປັນໃນເມືອງກໍຍັງດີ ຍັງຊ່ອຍເຫຼືອໄດ້ທັນລະດັບນີ້ນະທຸກຄົນ ກໍຍັງດີຫັ້ນ ຖືວ່າ ໄອ້ພວກເກັ່ງໆໄປໃສນໍ ບໍ່ອອກມາສະແດງຜົນງານນີ້ດູນີ້ ແບບນີ້ນີ້ ເກັ່ງແຕ່ຍາມຜູ້ອື່ນໄປເວົ້າໄປຕຳໜິ ແລ້ວເພິ່ນມາແລ້ວນີ້ ເພິ່ນພວດພາດມາໂລດໄດ໋ ໂອ້ໂຫ ປົກປ້ອງແຫຼະ. ແຕ່ແນວນີ້ລະງຽບກຣິບເນາະຫັ້ນນະ ຄືບໍ່ອອກມາສະແດງສະເໜີແນະວິທີການ ການທຳແນວໃດນີ້ຈັ່ງຖືກປອດໄພເນາະ ບໍ່ມີເນາະຫັ້ນນະ. ອັນນີ້ມັນກໍປະມານນີ້ແຫຼະທຸກຄົນເນາະ ກໍໃຫ້ທຸກຄົນໄດ້ເຫັນຄວາມຈິງ ສິ່ງທີ່ວ່າຈະເວົ້າເນາະຫັ້ນນະ ວ່າມັນແຕກຕ່າງກັນບໍ່ ມັນແນວນີ້ແຫຼະຫັ້ນນະ ສິ່ງທີ່ມັນເກີດຂຶ້ນເນາະ ມັນເກີດຂຶ້ນຈິງໆ ແລ້ວກໍມີຜົນຈິງໆ ແບບນີ້ເນາະ. ກໍສຳລັບຄລິບວິດີໂອນີ້ກໍຝາກໄວ້ປະມານນີ້ເນາະທຸກຄົນເນາະ ກໍຖ້າຄົນລາວໄດ້ເຫັນກໍລະມັດລະວັງເດີພີ່ນ້ອງເດີ ລະວັງຊັບສິນຂອງຕົວເອງ ລະວັງເນື້ອລະວັງຕົວເນາະນະ ຕຽມພ້ອມຮັບມືກັບສິ່ງຕ່າງໆທີ່ມັນເກີດຂຶ້ນ ເພາະຫວັງເພິ່ງຫຍັງບໍ່ໄດ້ນະທຸກຄົນນະ. ສຳລັບຄລິບວິດີໂອນີ້ ບ່າວແຈັບລາທຸກຄົນໄປກ່ອນ ສະຫວັດດີຄັບ ສະບາຍດີທຸກຄົນເດີພີ່ນ້ອງ.